ດຽວນີ້ປະຊາຊົນລາວຢູ່ພາຍໃນປະເທດ ເປັນຫ່ວງນຳພີ່ນ້ອງຜູ້ທີ່ອາໄສຢູ່ໃນອາເມລິກາ. ເຂົາຊາກັນຢູ່ປະເທດລາວ ວ່າອີຣານນັ້ນຊິຍິງລູກປະລະມານູມາໃສ່ປະເທດອາເມລິກາ, ກໍເລີຍຢາກໃຫ້ພີ່ນ້ອງຢູ່ໃນອາເມລິການີ້ໃຫ້ລະມັດລະວັງ. ອັນນີ້ແມ່ນຂ່າວອອກມາຈາກປະເທດລາວ. ຖາມສະບາຍດີນຳພີ່ນ້ອງຄົນລາວໝົດທຸກຜູ້ທຸກຄົນເດີ. ໄດ້ຍິນຂ່າວມາເວົ້າຜ່ານໄປເມື່ອກີ້ນີ້ເນາະ. ຄຶດຈັ່ງໃດພີ່ນ້ອງຢູ່ອາເມລິກາ? ກໍຊິຄຶດຄືກັນນີ້ລະ ກໍບໍ່ເປັນຫຍັງດອກ ໝົດທຸກຜູ້ທຸກຄົນ. ຢາກຝາກຄວາມຈິງໂຕນີ້ໄປໃຫ້ຄົນລາວຢູ່ພາຍໃນປະເທດ There's an object on road ahead. ທຸກໆຄົນ, ທຸກໆກະຊວງທະບວງກົມ ແລະ ປະຊາຊົນ ຜູ້ທີ່ບໍ່ທັນເຂົ້າໃຈເລື່ອງປະເທດອີຣານ ແລະ ປະເທດອາເມລິກາ, ຜູ້ທີ່ເຂົ້າໃຈແລ້ວກໍຟັງກັນໄປເດີພີ່ນ້ອງເດີ ຢູ່ໃນປະເທດລາວ. ຜູ້ຮູ້ຜູ້ບໍ່ຮູ້ເດ້ ຜູ້ບໍ່ຮູ້ຍັງຫຼາຍ. ເຂົາຊາກັນວ່າອີຣານຊິຍິງລູກປະລະມານູມາໃສ່ອາເມລິກາ ແລ້ວໃຫ້ພີ່ນ້ອງຄົນລາວເຮົານີ້ຊອກລີ້ຊອກຊ່ອນເດີ. ອັນນີ້ເພິ່ນສັ່ງຄວາມມາ. ບໍ່ມີເດີພີ່ນ້ອງເດີ ພີ່ນ້ອງຢູ່ປະເທດລາວເດີ ບໍ່ມີເດີ. ອັນນັ້ນມັນແມ່ນຄວາມເປົ່າຂ່າວຂອງຄົນສ້າງພາບ ຄົນບໍ່ດີວ່າຊັ້ນຊະ. ເຫັນຄົນຊົ່ວເປັນຄົນດີ ເຫັນຄົນດີເປັນຄົນຊົ່ວ. ຂ່າວແທ້ລະບໍ່ມາບອກ ມາບອກປະຊາຊົນຫັ້ນນະ. ເອົາຂ່າວມົວອອກມາ. ອັນໃດກໍແມ່ນອາເມລິກາຊິລົ້ມຊິຕາຍ ນົບໃຫ້ຕາຍ ນົບໃຫ້ນັ້ນ ນົບໃຫ້ນີ້. ອີຣານກໍຊິວ່າຊິຍິງປະລະມານູມາໃສ່ອາເມລິກາ. ອັນນັ້ນແມ່ນຄົນບໍ່ດີໃດ໋ ມັນບໍ່ຖືກຕ້ອງ. ຄັນມັນມີຈິງກໍບໍ່ເວົ້າອີກດອກ ຊິເວົ້າຄວາມຈິງໃຫ້ຟັງ. ປະເທດອີຣານຫັ້ນນະ ເຂົາບໍ່ມີລູກປືນທີ່ວ່າຄວາມຍາວ ຫຼືວ່າຄວາມໄກຫັ້ນ ມາຈາກປະເທດອີຣານເຂົ້າມາເຖິງອາເມລິກາເທື່ອເດີ. ດັ່ງນັ້ນ ໃຫ້ພີ່ນ້ອງຄົນລາວຢູ່ພາຍໃນປະເທດຫັ້ນນະ ເຂົ້າໃຈ ພວກເຮົາອາເມລິກາປອດໄພ. ເສິກກໍແມ່ນເສິກຢູ່ໃນປະເທດອີຣານພຸ້ນ ມັນບໍ່ແມ່ນເສິກຢູ່ໃນປະເທດອາເມລິກາ ມັນເປັນແນວນັ້ນ. ດັ່ງນັ້ນ ຄວາມຄິດຄວາມເຫັນ ຫຼືວ່າຄວາມເຊື່ອຂອງກຸ່ມທີ່ຫຼອກລວງນີ້ ຢ່າໄປເຊື່ອເດີພີ່ນ້ອງເດີ. ອັນນີ້ອອກຈາກຄົນລາວທີ່ອາໄສຢູ່ໃນປະເທດອາເມລິກາມາໄດ້ 45 ປີລະ. ເຊື້ອຊາດລາວ ສັນຊາດອາເມລິກາ ບໍ່ໄດ້ຕົວະກັນ ຄົນລາວເຮົານະ ເອົາຄວາມຈິງມາປາກມາເວົ້າ. ອັນໃຊ້ອີຣານຫັ້ນມາທຳລາຍອາເມລິກາ ປະເທດອາເມລິກາຫັ້ນ ມັນເປັນໄປບໍ່ໄດ້ເດີພີ່ນ້ອງເດີ. ອັນນີ້ຝາກຄວາມສັ້ນໆ ບໍ່ຕ້ອງເປັນຫ່ວງພວກເຮົາ ພວກເຮົາສະບາຍດີ ມີຢູ່ມີກິນ ນ້ຳມັນກໍຍັງເຕັມປະເທດ ໄປບ້ານໃດກໍມີ ໄປເມືອງໃດກໍມີ ໄປຖະໜົນໃດກໍມີ ບໍ່ໄດ້ອຶດບໍ່ໄດ້ຢາກ. ດັ່ງນັ້ນ ພາກັນເຊົາຫາຍຫ່ວງ. ຂໍຂອບອົກຂອບໃຈຫຼາຍໆ.